ວ້າຍ ຈັ່ງໃດກໍຕ່ອຍສ່ຽວ? ໂອ້ຍ ສ່ຽວເອີຍ ກູມີເລື່ອງຢາກປຶກສາໜ້ອຍໜຶ່ງ. ເອີ ນັ່ງກ່ອນ ນັ່ງກ່ອນ ປຶກສາອີ່ສັງ ສະມາຕາຕີຕາລ້ານແທ້? ຊິບໍ່ຕາຕີຈັ່ງໃດ ເມຍກູເປັນປອບສ່ຽວເອີຍ. ວ້າຍ ໝໍນີ້ມາຊ່າງວ່າແທ້ ສະໄໝນີ້ມັນກໍຊິມີປອບຢູ່ຊະບໍ? ບໍ່ມີຈັ່ງໃດ ກໍເມຍເຮົາແຫຼະເປັນປອບສ່ຽວເອີຍ. ໂອ້ຍ ກູລະບໍ່ຢາກເຊື່ອເວີຍ ມັນເປັນຈັ່ງໃດ ເລົ່າສູ່ຟັງເບິ່ງ ຈັ່ງວ່າເມຍເປັນປອບຫັ້ນ. ມັນກິນລູກນີ້ແຫຼະສ່ຽວເອີຍ ລູກໂຕເອງກໍຍັງກິນ. ວ້າຍ ມາຊ່າງວ່າແທ້ ຊຸມໂຕມີລູກຕອນໃດ ເຮົາຄືບໍ່ຮູ້? ໂອ້ຍ ສ່ຽວເອີຍ ເຮົາໄປເຮັດວຽກຢູ່ວຽງ 3 ເດືອນ ເມຍໂທບອກວ່າເມຍໄດ້ລູກແລ້ວ ເຮົາກໍດີໃຈບັກໃຫຍ່ ເຮົາຄອງຄອຍມື້ນີ້ມາດົນ. ບັດເຮົາກັບມາ ມາຖາມຫາລູກ ພັດວ່າພີ້ເດຢູ່ໃນທ້ອງຂ້ອຍ. ທຳອິດເຮົາຄິດວ່າມັນຫຍອກ ບັດເຮົາແນມເບິ່ງທ້ອງມັນສວດໃຫຍ່ອີ່ຫຼີ. ເອີ ແລ້ວມັນເປັນຈັ່ງໃດລະ? ຫ້ວຍ ມັນກໍກິນລູກເຮົາອີ່ຫຼີຫັ້ນຕິ ກິນຈົນທ້ອງມັນໄຂ່. ເຮົານີ້ບໍ່ກ້າກັບໄປຫາມັນດອກສ່ຽວ ເຮົາຢ້ານມັນກິນ. ຂະໜາດລູກແທ້ໆມັນຍັງກິນແຫຼະ ຂະຍ້ອນເຮົາຜົວມັນຊື່ໆ. ເຮົານີ້ຄິດວ່າມັນຄືຊິແມ່ນປອບເຊື້ອເດີເມຍເຮົານີ້. ໂອ້ຍ ບັກຜີບ້າ ແມ່ຍິງຖືພາກໍວ່າເຂົາກິນລູກກິນເຕົ້າ ມຶງນີ້ບ້າແຮງແຫຼະ. ເອົ້າ ເພາະມັນກິນລູກເຮົາອີ່ຫຼີເນາະ ເຮົາຊິບ້າອີ່ສັກແນວມັນກິນອີ່ຫຼີ. ໂອ້ຍ ບັກຜີບ້າ. ໂອ້ຍ ມຶງຢ່າເວົ້ານັ້ນຖອນສ່ຽວ ກູຂໍຢູ່ນຳມຶງເດີ ກູບໍ່ກ້າເມືອ. ສຸດ.